ສະບາຍດີພີ່ນ້ອງ, ມື້ນີ້ມາພົບພໍ້ກັບຊ່ອງບ່າວດອນ Channel ອີກແລ້ວ. ມື້ນີ້ມາພໍ້ກັນຢູ່ໄຮ່ຍານາຄືເກົ່າເນາະພີ່ນ້ອງເນາະ. ມື້ນີ້ ມື້ວານນີ້ໄຖນາລຸງ, ມື້ນີ້ມາໄຖນາລູກນ້ອງເຂີຍເດີພີ່ນ້ອງ. ເລີ່ມ ນາຂອງເຈົ້າຂອງເດ້ມື້ນີ້ເດ້. ແລ້ວບໍ່? ແລ້ວໂລດ ແລ້ວ ແລ້ວໂລດ. ໄປ ລົງມື ລືມໄຖ ລືມໄຖ ລືມໄຖວ່າຊັ້ນ. ມາເລີ່ມພີ່ນ້ອງ, ມື້ນີ້ນ້ອງເຂີຍເປັນຄົນເປີດມືກ່ອນບໍ່? ນ້ອງເຂີຍເປີດມືກ່ອນບໍ່ມື້ນີ້? ນ້ອງເຂີຍເປີດມືກ່ອນບໍ່ມື້ນີ້? ເອີ ແລ້ວໃຫ້ເຈົ້າໄຖກ່ອນ ເນາະ. ເອີ ໄຖນາ ໄຖນາ ໄຖນາວ່າຊັ້ນ. ໃສ່ໝາກໄຖ ໃສ່ໝາກໄຖພີ່ນ້ອງ. ໄປ let's go. ໂອ້ໂຫ ໄປແລ້ວ. ໃສ ໄປໄຖຢູ່ເທິງລົງມາເນາະພີ່ນ້ອງເນາະ. ເອີ ໄຖເທິງລົງມາ. ສະຕຸກກະມາຫາຂຸດຈິລໍຄືເກົ່າເນາະພີ່ນ້ອງ. ມາຂຸດກັນເລີຍ. ນີ້ໄດ້ແລ້ວ ນີ້ພີ່ນ້ອງ. ໂຕບໍ່ໃຫຍ່ປານໃດເນາະພີ່ນ້ອງເນາະ, ມີທັງໃຫຍ່ທັງນ້ອຍຄະກັນໄປ. ໂອ້ ເລິກແທ້ໂຕນີ້. ແລ້ວ ໂຕນີ້ໃຫຍ່ຢູ່ພີ່ນ້ອງ. ນີ້ ໂຕນີ້ໃຫຍ່ຢູ່. ນີ້ ໂຕນີ້ຂຸດສອງບາດເຖິງແລ້ວພີ່ນ້ອງນະ. ແຕ່ໂຕນ້ອຍ ໂຕນ້ອຍ ມີອີກຮູໜຶ່ງພີ່ນ້ອງເອີຍ. ນີ້ ຄວາຍມັນໃກ້ກັນເນາະພີ່ນ້ອງເນາະ. ນີ້ເຖິງແລ້ວ ຄວາຍໃກ້ກັນ. ໂຕນີ້ໂຕໃຫຍ່. ນາບໍ່ໄດ້ເຮັດຫຼາຍປີນະພີ່ນ້ອງເນາະ, ມັນເປັນນາເຮືອ ບາດນີ້ກໍມີຕັ້ງແຕ່ກິ່ງໄມ້ກິ່ງຕອກເນຍ. ພວກກິ່ງໄມ້ແບບນີ້ນີ້ຕ້ອງເກັບອອກເດ້ພີ່ນ້ອງເອີຍ, ຖ້າຊັ້ນມັນໄຖບໍ່ໄດ້ນະພີ່ນ້ອງເນາະ. ດຽວສະຕຸກຈະເກັບກິ່ງໄມ້ອອກກ່ອນເນາະພີ່ນ້ອງ. ທາງລຸງໄຖຖ້າເນາະພີ່ນ້ອງ ທາງນ້ອງເຂີຍມາເຄຍທີ່ເຄຍທາງ ມາເອົາສະຫຼອກສະຫຼາມອອກຈາກໄຮ່ນາເນາະພີ່ນ້ອງເນາະ ເພາະວ່າມັນເປັນນາເຮືອແມ່ພີ່ນ້ອງ ມັນມີຕັ້ງແຕ່ຕົ້ນໄມ້ ມີຕັ້ງແຕ່ໜາມເຕັມຢູ່. ແຕ່ວ່າຈະບໍ່ໄດ້ໄຖເອົາເບິດຄູ່ໄຮ່ເດີພີ່ນ້ອງ ບາງໄຮ່ທີ່ແບບວ່າມັນບໍ່ມີຄັນ ຫຼືວ່າຄັນມັນແບບວ່າຄັນມັນເສຍແຮງ ກະຄືຈະບໍ່ໄດ້ເອົາເນາະພີ່ນ້ອງເນາະ ຄືຈະຫາເລືອກເອົາແຕ່ໄຮ່ທີ່ເປັນຕາເອົາ ໄຮ່ທີ່ຍັງມີ ໄຮ່ທີ່ຍັງມີຄັນຢູ່ເນາະພີ່ນ້ອງ. ເຮີ້ຍ ພີ່ນ້ອງເອີຍ ຄຳວ່າເລີ່ມໃໝ່ນີ້ ເລີ່ມໃໝ່ ເລີ່ມໃໝ່ທຸກຢ່າງເລີຍພີ່ນ້ອງ ພໍກັບມາຢູ່ບ້ານເຮົານີ້ ເຮົາເລີ່ມໃໝ່ທຸກຢ່າງເລີຍ ສາວຕຸກເລີ່ມໃໝ່ທຸກຢ່າງ ທັງໄຮ່ນາຕາກ້າ ຄືທຸກສິ່ງທຸກຢ່າງນີ້ຄືເລີ່ມໃໝ່ນະພີ່ນ້ອງ. ເຮັດໄປພີ່ນ້ອງເອີຍ ຄັນແນວວ່າບໍ່ເຮັດກະບໍ່ມີເຂົ້າກິນເນາະພີ່ນ້ອງເນາະ ເຮົາມີເຂົ້າເຮົາກິນເອງກະດີກວ່າຊື້ເດ້ ຫາເງິນມາ ແຄ່ຊິເອົາຊີວິດລອດໃນແຕ່ລະມື້ກໍພໍແຮງແລ້ວພີ່ນ້ອງເອີຍ ຄັນແນວວ່າຍັງຊິມາໃຫ້ຊື້ເຂົ້າກິນອີກກໍຄືຊິບໍ່ໄຫວແໝ ເຮັດໄປນີ້ລະ ພໍໄດ້ມີເຂົ້າກິນເນາະພີ່ນ້ອງເນາະ. ພີ່ນ້ອງ ໄຖໄດ້ຫຼາຍເຕີບແລ້ວ ສອງເຂີຍເຮົາກໍບຸກຂະໜາດພີ່ນ້ອງເອີຍ ແຕ່ວ່ານາຂອງສາວຕຸກນີ້ໄຖຄ່ອນຂ້າງຍາກເນາະພີ່ນ້ອງເນາະ ເພາະວ່າມັນເປັນນາເຮືອເນາະພີ່ນ້ອງ ມັນຊິບໍ່ງ່າຍຄືມື້ວານນີ້ ມື້ວານນີ້ໄຖງ່າຍເດ້ ເພາະວ່າມັນນາເຮັດປະຈຳເນາະພີ່ນ້ອງເນາະ ອັນນີ້ກໍເປັນນາເຮືອ ມັນຊິໄຖຍາກເນາະ ເນີ້ຍ ສອງເຂີຍເຮົາກໍຍັງບຸກວ່າຊັ້ນ ມື້ນີ້ພັກດົນຢູ່ ເພິ່ນວ່າ ຊຸເພິ່ນວ່າເມື່ອຍວ່າຊັ້ນ ເມົາແດດ ຄືມັນມື້ໄຖນາເອື້ອຍຂອງສາວຕຸກຫັ້ນ ມັນບໍ່ໄດ້ແດດເນາະພີ່ນ້ອງເນາະ ຊຸເພິ່ນກໍເລີຍແບບວ່າ ຜັດກັນຂຶ້ນກິນເຂົ້າ ແບບວ່າເຮັດເບິດມື້ເລີຍເນາະພີ່ນ້ອງ ຢາກໃຫ້ມັນແລ້ວ. ໄດ້ເອີຍ ເປັນແນວໃດ? ຮະ? ວານນີ້ໄຖເບິດສົງຍັງບໍ່ເມື່ອຍ ບໍ່ລອດແລ້ວ ມີໄຖແຕກ ມີໄຖແຕກລະ ໄຖບໍ່ໄດ້. ໂອ້ ເຮັດຈັ່ງໃດລະບັດນີ້? ເອົາ ບໍ່ແລ້ວ ຄຸມໄຖເລີຍ ເຕ້ ໂອ້ຍ ບີໄຖກໍມາແຕກແໝພີ່ນ້ອງ ແຕກຫັ້ນເອົາໄປແລ້ວ ບີໂຕຄຶ່ງໄຖ ເຫັນບໍ່ ໄຖບໍ່ລອງ ໂດຍ ປູກທາງເຂົ້າ ທາງເຂົ້າງາມ ບໍ່ໄດ້ເຮັດ ໄຖບໍ່ໄດ້ ດິນດານ. ໂຕເຂົ້າງາມໃຜບໍ່ໄດ້ໄຖ ໂອ້ ນ້ຳຢູ່ ກັບລ່ອງລົງໄປແມ່ນ 50 ງາມເຂົ້າ. ມາໄຖເອົາມືຢອດໂລດບໍ່ໄດ້ບໍ່? ໄປເບິ່ງ ໄຖເອົາແລ້ວກໍຢອດໂລດຫັ້ນນະ. ເອີ ບີໄຖກໍມາແຕກໃສ່ແໝພີ່ນ້ອງ ຊິໄດ້ຢຸດແຕ່ສ່ຳນີ້ເດ້ບັດນີ້. ອີກຢ່າງກໍທີ່ຍັງເຫຼືອນະ ມັນເປັນດິນດາກເນາະພີ່ນ້ອງເນາະ ມັນຊິໄຖຍາກແໝພີ່ນ້ອງ. ຍັງ ນີ້ ແລ້ວໄຮ່ນີ້ແລ້ວກໍໜ້າຊິກັບແຫຼະພີ່ນ້ອງເອີຍ ຈະຢຸດແຕ່ສ່ຳນີ້ເດ້ນີ້ ເພາະວ່າດິນດາກນີ້ມັນໄຖຍາກເນາະ ມັນໄຖຍາກ ແບບວ່າມັນມີນ້ຳເນາະພີ່ນ້ອງ ມັນມີນ້ຳ ພໍດີໄຖຍາກ ດິນດາກ ມາບວກໃສ່ ບີໄຖກໍມາແຕກໃສ່ອີກ. ດຽວໄປເບິ່ງວ່າມັນຍັງຈັກໄຮ່ເນາະພີ່ນ້ອງ ໄຮ່ນີ້ ດຽວສາວຕຸກນັບເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ຍັງນາຕັ້ງ 12 ໄຮ່ພຸ້ນພີ່ນ້ອງ. ແນວແບບນີ້ນະ ແບບນີ້ນະໄຖຍາກ ມັນເປັນດິນດາກແໝ ມັນເປັນດິນດາກ ໄຖຍາກພີ່ນ້ອງ. ບັດນີ້ບີໄຖກໍມາແຕກໃສ່ອີກ ຄືຊິພໍສ່ຳນີ້ລະພີ່ນ້ອງເອີຍ ບໍ່ເປັນຫຍັງເນາະ ດຽວປີໜ້າເອົາໃໝ່ ເພາະວ່າອີກປະມານອາທິດກວ່າໆ ກໍຈະເລີ່ມມາຄາດ ເລີ່ມມາຄາດແລ້ວກໍໃຫ້ຊິຈ້າງຄົນມາຢອດແລ້ວເນາະພີ່ນ້ອງເນາະ ຊິຈ້າງຄົນມາຢອດແລ້ວບັດນີ້. ບໍ່ເປັນຫຍັງ ໄດ້ສ່ຳໃດເອົາສ່ຳນັ້ນເນາະ ມັນເປັນປີແລກຫັ້ນນະພີ່ນ້ອງ ໄດ້ສ່ຳໃດກໍເອົາສ່ຳນັ້ນ ບໍ່ເປັນຫຍັງ. ແລ້ວໄຮ່ນັ້ນແລ້ວຈະໄດ້ກັບແລ້ວເນາະພີ່ນ້ອງ ມັນຄ່ຳແລ້ວ ມາບວກໃສ່ບີໄຖກໍແຕກ. ເນີ້ຍ ແຖວເນີ້ຍເປັນດິນດາກໝົດ ດິນຊາຍປົນດິນດາກເນາະພີ່ນ້ອງ ແຕ່ວ່າແຖວນີ້ໄດ້ເຂົ້າເລີຍເດ້ນີ້ ເຂົ້ານີ້ງາມເລີຍເດ້ພີ່ນ້ອງເອີຍ ແຖວນີ້ ຄືເສຍດາຍຢູ່. ແຕ່ກໍບໍ່ເປັນຫຍັງເນາະ ຄົນໄຖກໍ ເລີ່ມເມື່ອຍແລ້ວ ເລີ່ມຊິບໍ່ໄຫວແລ້ວເນາະພີ່ນ້ອງ. ໂອເຄ ໄປເບິ່ງຈິລໍນຳສາວຕຸກດີກວ່າ ໄປເບິ່ງຈິລໍນຳສາວຕຸກເນາະພີ່ນ້ອງເນາະ ເພາະວ່າມື້ນີ້ສາວຕຸກໄປຂຸດຈິລໍກະໄດ້ຫຼາຍກວ່າມື້ວານຢູ່ເນາະພີ່ນ້ອງ. ໄປເບິ່ງຈິລໍເລີຍ. ໄຖນາ ສາວຕຸກໄປຂຸດຈິລໍພີ່ນ້ອງ ໄດ້ຫຼາຍຢູ່ເດນີ້ ແຕ່ແນມບໍ່ເຫັນ ມືດແມ ມືດຫວາ ແນມບໍ່ເຫັນ. ເຫັນບໍ່ພີ່ນ້ອງເນາະ? ໃສ່ ກໍບໍ່ເຫັນຄືເກົ່າ. ວ້າວ ນີ້ ໄດ້ຫຼາຍ ວ້າວ ວ່າຊັ້ນ ຄົນນ້ອຍ ໄດ້ຫຼາຍຢູ່ເດ້ພີ່ນ້ອງມື້ນີ້ ນີ້ ໄດ້ຫຼາຍຢູ່ພີ່ນ້ອງ. ນີ້ ເສຍແຕ່ມັນໂຕນ້ອຍ. ເອົ້າ ລູກສາວກໍອັດແຫຼະ ເບິ່ງແມ່ເບິ່ງກ່ອນລູກ ແມ່ເບິ່ງກ່ອນ. ນີ້ ເສຍແຕ່ມັນໂຕນ້ອຍພີ່ນ້ອງເອີຍ ດຽວໄປລ່າຢູ່ນາເໜືອຕໍ່. ເຫັນເຂົາກິນກໍຢາກ ກໍຢາກປານ ເນາະ ແມ່ນ ເບິ່ງລູກ ໄປ ໄປ ໃຊ່ລູກ ໃຊ່ ຄົນນ້ອຍຢາກເບິ່ງຈິລໍ ຢາກຫຼິ້ນຈິລໍ. ວ້າວ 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 ນີ້ ນີ້ ວ້າວ ເຫັນບໍ່? ວ້າວ ເອົ້າ ເອົາຈັບນຳແມ່ ເອົາ ຈັບນຳແມ່. ຢາກຫຼິ້ນມັນ ບໍ່ກ້າຈັບມັນ. ຄົນນ້ອຍສົນໃຈ ຄົນນ້ອຍ. ວ້າວ ວ້າວ ເຫັນບໍ່ລູກ? ຫຶ ຫຼາຍບໍ່? ວ້າວ ເປັນຈັ່ງໃດລະມື້ນີ້? ເມື່ອຍແຮງ ເມື່ອຍແຮງ. ອັນນີ້ ອັນນີ້ ອີກຢ່າງກໍມັນເປັນນາເຫື່ອນຳເດ້ ມັນໄຖຍາກ ມັນໄຖຍາກ ມັນ ມາບວກໃສ່ມັນແດດ. ມື້ວານນີ້ພັດຝົນຕົກຮຳເດ້ ມື້ວານນີ້ເກັບນາມັນກໍເຮັດຄູ່ປີ ແມ່ນ ນາເຮັດຄູ່ປີ ພີ່ນ້ອງ. ກິນຫຍັງນີ້ນະ? ເມື່ອຍໆ ໄປນີ້ກໍຂຶ້ນມາກໍພໍ້ອະງຸ່ນ. ອະງຸ່ນຫຍັງ? ອະງຸ່ນປະເທດລາວເຫລອ? ຂຶ້ນມາແຕ່ໄຖນາເນາະພີ່ນ້ອງເນາະ ເມື່ອຍໆ ພໍດີພໍ້ອະງຸ່ນລາວພີ່ນ້ອງເອີຍ. ອະງຸ່ນລາວ ຢູ່ບ້ານຂອງສະຕຸກນະເອີ້ນວ່າໝາກຫວ້າພີ່ນ້ອງ ຢູ່ທາງໄທເອີ້ນວ່າອີຫຍັງເນາະນີ້ ເອີ້ນວ່າໝາກອີຫຍັງເນາະພີ່ນ້ອງ. ລຸງຈັນບອກວ່າອະງຸ່ນລາວ ອະງຸ່ນລາວ. ກໍວ່າ ນີ້ ຕົ້ນບັກໃຫຍ່ໜຶ່ງພີ່ນ້ອງເອີຍ ພຸ້ນ. ແຊບຄັກ. ໄປ ໄປ ມາ.